ອັນນີ້ເອົາປາມາໃຫ້ນ້ອງອັນສອນປ່ອຍນຳມື້ນີ້ພີ່ນ້ອງເອີຍ. ເບິ່ງ ພໍດີຄ່ຳພໍດີພີ່ນ້ອງເອີຍ ມາມື້ນີ້ເນາະ ພໍດີ ພໍດີ ພໍດີເລີຍ ການເຮັດຢູ່ເຮັດກິນ. ນັ້ນ ລາວເວົ້າພີ່ນ້ອງເອີຍ ອາດລາວຊິເວົ້າ. ສາລາມານຳເດີ ໃສ່ລາມານຳນາບັດແລ້ວເດ້ບັດ. ເປັນວ່າທີ່ໃດ. ເອົາ ໂອ້ ພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ ຄືນີ້ ນີ້ເດ້ເອີຍ. ຊື້ປາ ລູກປາ ອັນ ປາອີ່ຫຍັງ ປາເຂົາມັນ ເອີ້ນເນາະ ເອີ້ນປາເຂົາມັນ. ບ້ານເຈົ້າເອີ້ນປາຫຍັງນ້ອງ? ນັ້ນມັນກ່ອນ ຢ່າ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ. ໃຫ້ຫຍັງ? ໃຫ້ອັນປະໄວ້ໜອງນ້ຳກ່ອນ ໃຫ້ມັນທຳຄວາມຄຸ້ນເຄີຍກັນກ່ອນຈັ່ງປ່ອຍຫັ້ນນະ. ອັນນີ້ປ່ອຍເລີຍ ບໍ່ເປັນຫຍັງ. ປ່ອຍຕະຫຼອດ. ໂອ້ ເປັນໝູ່ ເປັນໝູ່ໄປເລີຍພີ່ນ້ອງເອີຍ. ປຶບ ຮຽບຮ້ອຍ. ເອົາເນາະ ຕັດພາບມາຮອດພີ້ເດີ ບາດນີ້ພີ່ນ້ອງເອີຍເນາະ ຄຸ້ນຫູຄຸ້ນຕາກັນດີເນາະ ກັບພາບບັນຍາກາດຂີ້ຕົມຂີ້ປົງພາຍໃນຕົວບ້ານພີ່ນ້ອງເອີຍເນາະ ກັບບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ເອົາ ທັກທາຍສະບາຍດີ ສະບາຍດີ ມາຮອດແລ້ວພີ່ນ້ອງ ຮອດແຕ່ເວັນ ແຕ່ເວັນແດ່ມື້ນີ້ເນາະ ຮອດຕອນ 5 ໂມງກວ່າໆ ພີ່ນ້ອງເນາະ. ແມ່ນ ນີ້ ໂດຍ ສະບາຍດີເນາະ ສົ່ງບ່າວເຜິ້ງເຄີຍຫຼ້າເພິ່ນລົງ ອັນວ່າເອົາລົດມໍເຕີໄຊເພິ່ນພີ່ນ້ອງເອີຍ ຢູ່ເຮືອນແມ່ນ້ອງເຊີເມື່ອກີ້ນີ້ເນາະ. ຮອດນີ້ພີ່ນ້ອງເອີຍ ຄຸງທໍ່ເຮືອນບ່າວແສນເພິ່ນນີ້ເນາະ ທາງຄອນກຣີດ. ຈາກນີ້ກໍລະບາດນີ້ພີ່ນ້ອງເອີຍ ລົງໄປນາແມ່ຕຸ້ຍກ່ອນ. ປຶບ ໂອ້ຍ ທຸລັກທຸເລ ທາງກໍໄດ້. ມີຕະຫຼາດໄດ້ມື້ອື່ນ. ໂອ້ ພະລະຫັດ ມາບໍ່ນ້ອງສອນ ມາທ່ຽວຕະຫຼາດນັດບ້ານຂ້ອຍບໍ່ມື້ອື່ນ? ໃຫ້ທາງບ່າວບຸນເພິ່ນມາ ພາມາຊື້ແນວກິນເດີ ມື້ອື່ນເດີ. ພີ່ນ້ອງ ກິນຕື່ມ. ນາບ່າວຈັນກັບເຮືອນກໍບໍ່ໄດ້ໄກເນາະ ພໍດີຄຳວ່າເອີ້ນຄັກໆ ກໍໄດ້ຍິນກັນຢູ່. ນີ້ແຫຼະ ນາໃກ້ບ້ານ ບ້ານໃກ້ນາ. ອັນນີ້ເປັນໜອງສະລວມ ສະໃຫຍ່ລວມບ້ານ ເບິດບ້ານມີໜອງສະ ໂຕນີ້ເປັນໜອງສະລວມ. ປາດໂທ້ ມຶນເຕີບພີ່ນ້ອງເອີຍ. ນັ່ງຢ່ອນແຂ້ງຢ່ອນຂາມາ ພານ້ອງສອນເພິ່ນ ນ້ອງສອນກໍຟັງແຕ່ເພງເສົ້າ ແຕ່ຄິດຮອດແຕ່ຜູ້ສາວເກົ່າ. ຂ້ອຍໂລດເຫງົາໄປນຳເລີຍ ຂ້ອຍກໍໄດ້. ຕາຍແລ້ວ ເອີຍ ທຸກຄົນມີກັນເບິດເນາະ ໂອ້ ຮັກຫຍັງນີ້ພີ່ນ້ອງເອີຍເນາະ ຄູ່ຄົນແຫຼະ. ປຶບ ປຶບ ເອີຍ ທາງກໍບໍ່ໃຫ້ມັນເພນີ້ແຫຼະ ລົດລາງພີ່ນ້ອງເອີຍ ມັນບໍ່ໄດ້ຄືຢູ່ໃນເມືອງຈັກດີ້ເນາະ. ນີ້ເຂົ້ານາຂ້ອຍໂຕນີ້ແລ້ງກີກໆ ບາດນີ້ພີ່ນ້ອງ. ຫຍ້າກໍຂຶ້ນເນາະ. ຫຍ້າຫຼາຍຂະໜາດ ບໍ່ໄດ້ສີດຫຍ້າຊ້ຳ ຫຍ້າບໍ່ໄດ້ອັນໃບເດືອງໆນະ ເຂົ້າອັນປະມານ 50% ເຂົ້າເຄິ່ງໜຶ່ງ. ພີ້ແຫຼະ ຂ້ອຍຊິໄດ້ຈອດລົດໄວ້ພີ້ນະ ບາດນີ້ຍ່າງເອົາ. ແມ່ນ ໂອເຄ ໄປ ນ້ອງສອນ ປຸກບາດນີ້ ໜາວ ໂອ້ຍ ຮອດແລ້ວ ຮອດແລ້ວ ພີ່ນ້ອງເອີຍ. ເອົາເດີ ສົ່ງເສື້ອເດີ ເປີດເອົາ ບຸງກະຕ່າ. ປາດໂທ້ ອຶບ ດຽວມາສອງຮອບເອົາ ມັນບໍ່ເບິດກະ. ເອົາ ພີ່ນ້ອງເນາະ ກະຮອດເຮືອນຮອດຊານນີ້ເດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ມື້ນີ້ມາແຕ່ວຽງແຕ່ເວັນເດ້ ມາເບິ່ງງົວເບິ່ງຄວາຍກ່ອນພີ່ນ້ອງເອີຍ ມາເບິ່ງສັດສາວາສິ່ງກ່ອນເນາະ. ເຫັນວ່າແມ່ນ້ອງນິວເພິ່ນວ່າງົວເຂົາກິນເຂົ້າຈົນອອກເອງວ່າຊັ້ນພີ່ນ້ອງເອີຍເນາະ. ອໍ ໂທ້ ອັນນີ້ຂອງຕ້ອນຮັບ ນ້ອງເພິ່ນມື້ແລງນີ້ບໍ່ນີ້? ແມ່ນ ເພິ່ນພານ້ອງເພິ່ນໄປທ່ຽວຕະຫຼາດແລງເມື່ອກີ້ນີ້ ພີ່ນ້ອງເອີຍ ເນາະ. ຢາກຫຍັງ ເຈົ້າເວົ້າຢາກຫຍັງເກາະ? ຮະ? ຢາກຫຍັງ? ເຈົ້າວ່າຢາກກິນຫຍັງ? ກິນລອງເບິ່ງປາໝຶກ. ປາໝຶກ. ໂອ້ ເປັນຈັ່ງໃດເນາະ ປາໝຶກອັນນີ້ບໍ່? ໂດຍ. ໂອ້ຍ ເອີ້ນຂ້ອຍເລີຍມື້ແລງເດີ. ທັງໜວດທັງໄອ້ໂຕມັນ. ຄຳວ່າບໍ່ເອີ້ນກໍມົກໆ ແລ້ວກໍຫິ້ວຂຶ້ນໄປໃຫ້ອ້າຍນີ້ເດີ ມື້ແລງ ຢູ່ເຮືອນ ພີ່ນ້ອງ. ມັນກໍແຊບແມ່ຕຸ້ຍແລ້ວອັນນີ້ເນາະ ເຂົ້າປຸ້ນ ປາ ເດີ. ອັນນີ້ເອົາຜັກລາວມາໃຫ້ລາວຕົ້ມໂຕນີ້ ພີ່ນ້ອງເອີຍ. ເດ້ເນາະ ເອີ້ນນ້ອງນິວເພິ່ນເດີ ມາຫິ້ວຊ່ອຍ. ນິວ. ອັນນີ້ດຽວຊິ ນັ້ນມັນຢູ່ໃນກະເປົານີ້ ດຽວເອົາໄວ້ໃຫ້ພໍ່ແຂກເລີຍ. ເອົາເຄື່ອງໃຫ້ລູກ. ມາເດີ ມາເດີ. ເປັນກະສອບໄວ້ນີ້ ເອົາໄວ້ໃຫ້ພໍ່ແຂກເລີຍໂຕນີ້ເນາະ. ໂດຍ. ເອົາໂຕຊຸມນີ້ແລ້ວກັນ ເມືອຊຸມເຈົ້າ. ນີ້ພີ່ນ້ອງເອີຍ ກັບ ເອີ ເອີ ແລ່ນມານຳກັນ ບໍ່ຄົບກັນ. ໂອ້ຍ ເຮັດເບິ່ງ. ອັນນີ້ເອົາປາມາໃຫ້ນ້ອງອັນສອນປ່ອຍນຳມື້ນີ້ ພີ່ນ້ອງເອີຍ. ເບິ່ງ. ໂອ້ເນາະ ບໍ່ມີແນວມາໃສ່ຊ້ຳ. ເຮັດເບິ່ງເອີຍ. ສະບາຍດີ ບໍ່ສອນນະລູກ. ເອີ ມາທຳນາຊ່ອຍ. ເອົາຫຍັງເດ້ ອອກໃຫຍ່ໆ ໄດ້ຄັກບາດນີ້ ພີ່ນ້ອງເອີຍເນາະ. ໄປ ຊັ້ນຫິ້ວເອົາໂຕອັນນັ້ນອອກໄດ້ກ່ອນ ແລ້ວຈຶ່ງພາກັນອອກມາເອົາໂຕນີ້. ສົ່ງເສື້ອເອົາເດີ ນ້ອງສອນໄດ້ເບິດແລ້ວບໍ່? ຈຶ່ງເອົາກະສອບມາເອົາ. ໄປ. ນ້ອຍບໍ່ລູກ? ປາ ນີ້ຄືປາບໍ່ປ່ອຍ. ພານ້ອງເພິ່ນມາແກ້ວເກົ່າອີກແລ້ວ ພີ່ນ້ອງເອີຍເນາະ. ມາເບິ່ງຍາມນີ້ ພີ່ນ້ອງ ນ້ອງເພິ່ນຊິໄຫວບໍ່ເນາະ. ມັນຕ່າງຈາກຕອນອັນນັ້ນເດ້ ຕອນໄຖນາ. ໂອ້ ໂຕນີ້ ເຂົ້າປຸ້ນເຈົ້າຫັ້ນ. ເຂົ້າໄຮ່ຈະບໍ່? ເຂົ້າໜອງນ້ຳເດ້. ມັນນະຄືອອກຫ່າງແທ້ເນາະ. ຢ້ານມັນມີແຕ່ເຂົ້າ ຢ້ານເຂົ້າລີບນະຫຼາຍຕອນນະ ພີ່ນ້ອງ. ບໍ່ໄດ້ອັນນັ້ນເລີຍ ບ່າວຈັນກໍບໍ່ໄດ້ພັດເນາະ. ອໍ ປ້າຫັ້ນແລ້ວ ດຽວພໍ່ລຸງອອກມາ. ໂອ້ ເບິ່ງຢູ່ຫັ້ນ. ໂອ້ ກຳລັງອອກເດ້. ອ່ອນເດ້. ເອີ ຕອນມື້ວານນີ້ນະ ມື້ຄືນນີ້ຫາກໍອອກງອກ. ເຫຼືອງແລ້ວ ມັນເບິດພິດອັນນັ້ນເພິ່ນແຫຼະ ເບິດພິດຜຸຍເພິ່ນແຫຼະ. ໂອ້ ໂຕນີ້ບັດຂຽວແຮງອີ່ຫຼີໂຕນີ້ເນາະ. ເອີ ໂອ້ ກອງໃຫຍ່ແທ້ນີ້. ອໍ ໂທ້ ໂອ້ ເນາະ ບັງຊຸບບັງຊ່າງເນາະ. ຄັກອີ່ຫຼີນີ້. ໂອ້ ເປັນດິນໃໝ່ເດ້ ຂ້ອຍວ່າເນາະ. ແຕ່ໂຕພຸ້ນບັດຢາກເດືອງໆ ຖືກພາກບໍ່ເນາະ. ດຽວຊິເອົາຜຸຍມາໃສ່ໃໝ່ອີກ ບັດຝົນຕົກອີກກ່ອນ. ເຄື່ອງໄວ້ກ່ອນເນາະ. ເອີ ປາລຸງມາລູກຊິອັດບໍ່? ໂດຍ. ເພາະວ່າງົວໄລ່ເຂົ້າເດ້. ເຂົ້າຄອກແລ້ວບໍ່? ພໍດີຄ່ຳພໍດີ ພີ່ນ້ອງເອີຍ ມາມື້ນີ້ເນາະ ພໍດີ ພໍດີ ພໍດີເລີຍ ການເຮັດຢູ່ເຮັດກິນ. ເອົາປາມື້ນີ້ກ່ອນ ປາດຽວໄປພາກັນໄປປ່ອຍ. ຄົບດອກ. ເອີ ໃສ່ ມາ ມັນໝຸ່ນ ກ້ອງມາ ໄປລຸງ ໝຸ່ນເຂົ້າສວນເຈົ້າ ເພາະວ່າບໍ່ໄດ້ກິນ ມັນເຂົ້າໄປກິນຫຍ້າ. ເຮີ້ຍ ຄືສະໝອຍແທ້. ບໍ່ມີໃຜແລ້ວ. ນ້ອງບີນອນໄດ້ພໍ່? ນອນບໍ່? ນອນ ດຽວຫາກໍນອນມື້ນີ້. ມາຮອດເດີພີ່ນ້ອງເອີຍ. ໃຜ? ຕູ້ແມ່. ໂອ້ຍ ຄືມິດຊິດີແທ້ຊິລັອກເນາະ. ໂອ້ຍ ກໍມິດເດ້ ແຕ່ລູກກໍຍັງມິດ. ໃຜບໍ່ມາຈັກເທື່ອ. ນັ້ນລາວເວົ້າພີ່ນ້ອງເອີຍ ອາດລາວຊິເວົ້າ. ເອີ ຂຶ້ນມາລູກ ນີ້ເທື່ອດຽວ. ລູກສາວຫຼ້າມານຳເດີ. ແຄ່ຫຼ້າມານຳນາບັດແລ້ວເດ້ບັດ. ພໍ່ມັນຊັອດໄດ້ພໍ່ເອີຍ ເປັນຕົວທີ່ໃດ. ໂອ້ຍ ເອົາ ຜູ້ພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ. ຄືນີ້ ນີ້ເດ້ເອີຍ ຄືນະປານິວ. ໂອ້ຍ ສະບາຍດີແມ່. ເອີ ນ້ອງສອນເພິ່ນມາ ດຳນາຊ່ອຍເພິ່ນວ່າ ພີ່ນ້ອງເນາະ. ພໍດີອັນເອົາຄົນມາກ້ານກົບນ້ອຍໃຫ້ແມ່ຕຸ້ຍເພິ່ນກິນ. ໄດ້ກິນແລ້ວໂຕໜຶ່ງ ແມ່ນ້ອງງິ້ວຂຶ້ນມາໂດດໄປຕຳຕຳບັກພິກໜ່ວຍໜຶ່ງ. ແລ້ວກໍບ່າຍນັ້ນແຫຼະ ມື້ນີ້ນະ ກົບນ້ອຍນະ. ບ່າຍກົບໂຕໜຶ່ງຊ່ຳນີ້ແຫຼະ ເອົາຂຶ້ນມາໃຫ້. ປ້າປ້າເນຍ ປ້າປ້າ. ເອົາ ພາກັນເຮັດຢູ່ເຮັດກິນເດີ. ຄິດຮອດແມ່ຢູ່ບໍ່ ຈັ່ງມານັ້ນບໍ່? ປ້າປ້າ. ໃກ້ຢູ່ດອກ ຄຳຄິດຮອດ ແມ່ຄືຄິດຮອດລູກຊາຍຫຼ້າຢູ່ວ່າ. ໂອ້ຍ ລູກຊາຍຫຼ້າຂ້ອຍນັ້ນວ່າເປັນຈັ່ງໃດເດ້ ຍັງບໍ່ມາເນາະວ່າ. ໜຶ້ງເຂົ້າໜຶ້ງນ້ຳຖ້ານ້ອງເພິ່ນຢູ່ບໍ່? ຮຽບຮ້ອຍ ຮຽບຮ້ອຍແລ້ວ ເຕັມກະຊາມ. ເຂົ້າມີແລ້ວ ໂທ້ ເຂົ້າຕິດແລ້ວ ຊ່ຳຊິກິນບາດນີ້ເນາະ. ເອົາບໍ່ ເມືອກິນນ້ອງເຊີໜຶ້ງບໍ່ມື້ນີ້? ຈັ່ງວ່າດຽວບໍ່ຍາກດອກ ໃຫ້ເພິ່ນຫາໜຶ້ງກິນເອງເພິ່ນດອກ. ມີແຕ່ຕ້ອນຮັບນ້ອງສອນເດີ. ເກັບ ມີຄວາມດີໃຈອີກ ນາກໍຢາກແລ້ວບາດນີ້. ໄປ ມີແຕ່ເອົາອັນຄຸເດີ ເອົາກະຖາງໄປເອົາໜໍ່ໄມ້. ຊື້ໜໍ່ໄມ້ມາຕ້ອນພໍ່ແຂກເພິ່ນນຳ. ກະສອບເກົ່າເນາະ. ເອົາກະສອບ ເອົາກະສອບ ເອົາ ຊິເອົາຂຶ້ນໄປນຳລົດເລີຍ ຊິເອົາໄປໃຫ້ຕູ້ພໍ່ມື້ອື່ນນັ້ນ. ຍານາງ ຍານິງຫັ້ນແຫຼະບໍ່ມີ. ມີຢູ່ບໍ່? ຍານາງຍັງບໍ່ມີເດ້ ຍານາງກໍບໍ່ຊື້ເອົາ. ຄຳນີ້ນຳ ມື້ອື່ນພຸ້ນແຫຼະ ຄຳແວະໄປຕະຫຼາດ. ຊິໃຫ້ແມ່ໄປນຳບໍ່ ຄືໄປຜູ້ດຽວບໍ່ມື້ອື່ນນະ? ເອົ້າ ແມ່ວ່າອັນສະດວກໄປຢູ່ບໍ່? ຄຳບໍ່ສະດວກໄປກໍໄປຜູ້ດຽວກໍໄດ້ ເປັນຫຍັງ. ອັນຜັກຂີ້ເຫຼັກກໍຕົ້ມໄວ້ແລ້ວ ເພິ່ນຢາກຊັ້ນບໍ່? ຜັກຂີ້ເຫຼັກກໍຕົ້ມໄວ້ແລ້ວ ແຈ່ວເກືອນະ ແມ່ກໍເຮັດໄວ້ແລ້ວ. ເຂົາວ່າໂຕຊິໄປກະ ແມ່ບໍ່ໃຫ້ໄປ ແລ້ວກະໄປຖາມລາວຈົບເຈືອ ແລ້ວກະບັດໜ້າຈັ່ງແມ່ກໍໄປກໍໄດ້. ຖ້າແມ່ ນ້ອງນິວເພິ່ນວ່າຈະໄປ. ນ້ອງນິວຢາກໄປກໍຂຶ້ນໄປນຳມື້ອື່ນແຕ່ເຊົ້າເດີ ໄປສົ່ງນ້ອງເຊີແລ້ວກໍໄປເລີຍ. ຍັງກ້າ 60 ເພິ່ນຊິດູດດຳນີ້ໄດ້ບໍ່ນີ້ໄດ້ເດ້ຫັ້ນ. ເມືອກໍແຕ່ເວັນແຫຼະ ຄົນງານກະບໍ່ໄດ້ເລືອກ ເອົາເງິນຊື່ ໂຍ ມັນ ອ້າຍບຸນຫາເງິນເກັ່ງແລ້ວ ເພິ່ນກໍຢາກມາເອົາເງິນອ້າຍບຸນ. ດຳນາໜ້ອຍໆ ບໍ່ຫຼາຍປານໃດ ເພິ່ນດຳກະນອນຕາມສະບາຍໆ ຫຼິ້ນກັນ ເນາະ ກິນຢູ່ນອນນຳຢູ່ດອກອັນນີ້ເນາະ. ໄປ ຊັ້ນໄປເອົາໜໍ່ໄມ້ນ້ອງສອນໄປ. ເຮົາມາເບິ່ງປູເບິ່ງປາກ່ອນ. ເອົາມາລູກເດີ ໄປເອົາໜໍ່ໄມ້ເດີ. ຄືນນີ້ກໍໄດ້ງົວເຂົາ ເອົາມາເດີ. ເອົາ ງົວຄົນກໍຊິຍາກຫຍັງ ພັນເອົາຫາງມັນແລ້ວມາກ້ອຍ ມັນຊິອຶດຫຍັງຂອງກິນ ບໍ່ໄດ້ຍາກໃດ. ບັນຍາກາດທົ່ງໄຮ່ທົ່ງນາເນາະ ເຂົ້າຂ້ອຍຄືມາເດືອງແທ້ເນາະ ບາດນີ້ພີ່ນ້ອງເອີຍ. ມັນເປັນດິນໃໝ່ເນາະ ເປັນດິນໃໝ່ແຫຼະ ເຂົ້າມັນ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ດຽວຈັ່ງເບິ່ງປຸຍເບິ່ງຫຍັງໃສ່ຕື່ມອີກເນາະ. ໄປ ໃຫ້ອັນທາງອັນບ່າວບຸນໄປເອົານັ້ນກໍໄດ້ເຈົ້າ ໄປເອົາອັນໜໍ່ໄມ້ ຮຸບເອົາເບິດ. ປ່ອຍປາກ່ອນທາງນີ້. ໂອ້ ກ້ອຍເນາະ ພໍດີກິນປາ. ຮະ? ກ້ອຍ. ໂອ້ຍ ຊ່ຳນີ້ກໍຍັງຊິກ້ອຍພີ່ນ້ອງເອີຍ ໃຫ້ມັນໃຫຍ່ກ່ອນກວ່າກ້ອຍກໍໄດ້ເນາະ. ໂອ້ ບຸ້ງອັນນີ້ ອັນນີ້ ເອົາຍ່າງມາພີ້ໂລດນ້ອງນີ້ ພີ້ໆ ຍ່າງລັດພາໄປຕາມຫວ່າງມັນນີ້. ໂອ້ ງາມເນາະ ກໍປຸງຊູປາງຊ່າງເຂົ້າພີ່ນ້ອງເອີຍ. ໂທ້ ພານ້ອງເຂົ້າມາຫຍັງເດ້ ມັນຍຸງນະ. ໄປນຳພໍ່ພຸ້ນ ໄປນຳພໍ່ພຸ້ນ. ໂອ້ ພີ່ນ້ອງເອີຍ ເຂົ້າໜອງນ້ຳເພິ່ນບໍ່ອອກເນາະ ເປັນຫຍັງກໍ ມັນເປັນດິນຮ້ອນບໍ່ນີ້ພີ່ນ້ອງເອີຍ. ໂອ້ໂທ້ ຕັດພາບມາທາງພີ້ພີ່ນ້ອງເອີຍ. ມາພີ້ນ້ອງລະ ມາປ່ອຍໝ່ອງນີ້ ນີ້ ນີ້ຍ່າງລົງບ່ອນນີ້ ຮຶບ ຊື້ປາ ລູກປາ ອັນ ປາອີ່ຫຍັງ ປາຂາວມັນ ເອີ້ນເນາະ ເພິ່ນເອີ້ນປາຂາວມັນ. ບ້ານເຈົ້າເອີ້ນປາຫຍັງນ້ອງ ແບບນີ້? ປານິນ. ປານິນບໍ່? ບໍ່ ບໍ່ແມ່ນ ບໍ່ແມ່ນ ນີ້ປານິນມີຖົງດຽວ ບ່າວຊື້ມາແຕ່ຖົງດຽວ. ປາຫົວໃຫຍ່. ປາຫົວໃຫຍ່. ຫົວມັນໃຫຍ່ເດ້ປານີ້. ໂອ້ ນ້ຳຫຼາຍເດີບາດນີ້ພີ່ນ້ອງເອີຍ ເປີເວີຢູ່ນ້ຳເນາະ. ໂດຍ. ໂອ້ ດຶງໂລດ ດຶງ ປຶບ ໂອເຄ ອ່ະ ລົງເບິ່ງຢູ່ນີ້ ບ່ອນໃກ້ໆນີ້ ພານ້ອງສອນມາປ່ອຍປາກ່ອນ ຈັກເທື່ອເຈົ້າຢາກມາກິນນຳບາດເລີຍເດີ ບາດມັນໃຫຍ່ມາກິນນຳອ້າຍເດີ. ຖອກລົງເລີຍບາດນີ້ ປຶບ ປົກກະຕິເພິ່ນວ່າໃຫ້ອັນນັ້ນໝົດກ່ອນ ຢ່າ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ. ໃຫ້ຫຍັງ? ໃຫ້ອັນປະໄວ້ໜອງນ້ຳກ່ອນ ໃຫ້ມັນທຳຄວາມຄຸ້ນເຄີຍກັນກ່ອນຈັ່ງປ່ອຍຫັ້ນນະ. ອັນນີ້ປ່ອຍເລີຍ ບໍ່ເປັນຫຍັງ. ເຂົາປ່ອຍຕະຫຼອດ. ໂອ້ ເປັນໝູ່ເປັນໝູ່ໄປເລີຍພີ່ນ້ອງເອີຍ. ປຶບ ຮຽບຮ້ອຍ. ໂອເຄ ເອົາມາບາດນີ້. ກົບຫຼາຍໆເດ້ນ້ອງສອນເດ້ນີ້. ໂດຍ. ເນາະ ພາກັນມາກ້ານເອົາມື້ແລງເດີ. ໂດຍ. ປະມານ 300 ໂຕມື້ນີ້ພີ່ນ້ອງເອີຍ ມາປ່ອຍເນາະ. ມັນຢາກແພງປານີ້ ຖົງລະ 150 ບາດ. 100 ໂຕຕໍ່ 150 ບາດ. ຮຶບ ໂທ້ ບໍ່ມີໂຕຕາຍຈັກໂຕເນາະ. ຄັກໆໆ ພີ່ນ້ອງເອີຍ. ຢ້ານ ໂອ້ ຜູ້ ເປັນໝູ່ໄປເບິດເລີຍ. ໜອງມັນຢາກຮົກໆແດ່ ກະຄືຊິມີງູມີຫຍັງແຫຼະເນາະ ແຕ່ວ່າບໍ່ເປັນຫຍັງດອກ. ມັນບໍ່ມີງູດອກ ຫົວຊິງໄຄລະຢູ່ເທິງ. ໂອ້ ຫົວຊິງໄຄ ອັນມີຫົວຊິງໄຄແລ້ວມັນງູບໍ່ມາ. ອັນນີ້ປານິນໂຕນີ້ເນາະ ປານິນໃຫຍ່. ເອົາ ລອງເບິ່ງ ຊິໄດ້ກິນຫຼືວ່າຊິເປັນຈັ່ງໃດກໍຕິດຕາມເບິ່ງເນາະ ພີ່ນ້ອງເນາະ. ປີຊິມາຈັ່ງມາກິນນຳກັນ ບັດຍາມກ່ຽວເຂົ້າແລ້ວນ້ອງເດີ ມາກ່ຽວເອົາເຂົ້າໃໝ່ມາກິນແຫຼະ ມາກິນປາ. ປາ ນ້ອງເພິ່ນປ່ອຍ ຮຶບ ນີ້ ບໍ່ມີໂຕຕາຍຈັກໂຕ ພີ່ນ້ອງເອີຍເນາະ. ກໍຖືວ່າຄັກຫຼາຍໂຕນີ້. ນ້ອງເພິ່ນເຮັດໂຕແບບສະບາຍໆ ພີ່ນ້ອງເນາະ ຢູ່ເຮັດຄືໄຮ່ຄືນາຕົວເອງນີ້ແຫຼະນ້ອງເອີຍ ບໍ່ຕ້ອງກົດດັນເດີ. ໄປຖ່າຍໄປຂີ້ໄປຍ່ຽວກະບໍ່ຕ້ອງອັນນັ້ນເນາະ ຕາມສະບາຍ. ແມ່ເພິ່ນກະບໍ່ມີໃຜ ພີ່ນ້ອງເອີຍ. ຮຶບ ຈວດ ໂທ້ ຊ່ຳຊິກິນບາດນີ້ ພີ່ນ້ອງເອີຍເນາະ ບັກຫຼາຍໆໂຕ. ໂອ້ ເອົາ ຈັກຊິພຽງຊິພໍຫຼືບໍ່ລະພີ່ນ້ອງ. ລອບກ່ອນນະກະຊື້ຫຼາຍເຕີບກັບແມ່ນ້ອງເຊີເພິ່ນມາປ່ອຍ ລອບນີ້ອີກຫຼາຍເຕີບອີກເນາະ. ກະບໍ່ໄດ້ເກືອເບິ່ງຊ້ຳ ບໍ່ໄດ້ເອົາຫົວໂຮງຫານມາຊ້ຳ ມາລອງເກືອເບິ່ງ. ມີແຕ່ວ່າໃຫ້ເພິ່ນກິນທຳມະຊາດຊື່ໆໄດ໋ນີ້ພີ່ນ້ອງເອີຍເນາະ. ຈັກຊິໃຫຍ່ ຈັກຊິເປັນຈັ່ງໃດເນາະ. ເອົາ ເກັບມາ ອັນນີ້ເອົາໄວ້ ຢາງເພິ່ນ. ຫົວສິງໄຄນ້ອງເພິ່ນປູກຍັງຕິດເບິດແລ້ວພີ່ນ້ອງເອີຍ ນີ້ເຫັນບໍ່? ຕົ້ນໄມ້ກໍອອກໝາກອອກອັນນັ້ນເບິດແລ້ວເນາະ. ພີ່ມານິບໄວ້ພີ່. ອຶບ ອຶບ ອໍ ໂຕ ໝາກມ່ວງເຮົາເລີ່ມພິກໃບໃໝ່ອອກມາເບິດແລ້ວນີ້ພີ່ນ້ອງເອີຍເນາະ ງາມໆ ມ່ວງແອັບເປິ້ນນີ້. ໂອ້ ຮອດເຮືອນຮອດຊານຢ່າງປອດໄພເດີພີ່ນ້ອງເດີເນາະ. ກັບນ້ອງສອນເພິ່ນເນາະ. ໄປ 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 ສະບັດນີ້ມີແຕ່ວ່າຫາ ໂອ້ ໂຕນີ້ຂອງບ່າວບຸນປູກບໍ່ຕິດເພິ່ນເນາະ. ຕິດບໍ່ນີ້? ໂອ້ຍ ແລ້ວຊາດ ແຕ່ລະງາກເລີຍ. ຂອງຂ້ອຍຈັກໂຕນີ້ ເຈົ້າໂຕນີ້ ແມ່ນບໍ່? ພຸ້ນເຄີຍລະທາງນັ້ນ. ໂອ້ ຕາຍບໍ່? ຄັນມັນບໍ່ຕາຍນີ້ມັນປົ່ງແລ້ວເນາະ. ເບິ່ງກ່ອນເດີ ຂໍອະນຸຍາດເບິ່ງກ່ອນ. ຕິດແລ້ວຍັງ ປຶບ ຍັງຢູ່ ຢູ່ພຸ້ນຍັງຢູ່ ຍັງດິບ ຄືມັນຕາຍແບບ ຕາຍແລ້ວ. ໂອ້ ບໍ່ໝານເທົ່ານີ້ປູກ ນີ້ ຮຽບຮ້ອຍ. ໂອ້ຍ ຕາຍແລ້ວ ຂອງເພິ່ນບໍ່ຍັງ. ຄັນມັນບໍ່ຕາຍມັນປົ່ງ ເນາະ ຝົນຕົກ. ນີ້ບໍ່ເຫັນບໍ່ ຄືໝູ່ມັນຕິດເບິດ ເພິ່ນເສຍຜູ້ດຽວພີ່ນ້ອງເອີຍ. ໄປນ້ອງໄປເນາະ ພາກັນໄປອາບນ້ຳອາບໃນພັກຜ່ອນກ່ອນບາດນີ້. ໄປອັບເດດເບິ່ງ ເຂົ້າໄຮ່ຂ້ອຍກ່ອນ ພີ່ນ້ອງເອີຍ ເປັນຈັ່ງໃດເນາະ. ໂອ້ຍ ເອົາເຂົ້າໜອງນ້ຳມາປູກ ບໍ່ຍັງ ອັນ ອອກບໍ່ຫຼາຍ ພີ່ນ້ອງ ອອກບໍ່ເບິດເນາະ. ໂອ້ ງາມແທ້ເຂົ້າ ປາໂທ້ ກໍປາງຊູປາງຊ່າງ ອຶບ ເນາະ ໃຫ້ງົວກິນ. ເອົາ ໂອເຄນ້ອງເດີ ພາກັນຫຼັບກັນນອນ ພາກັນເຮັດຢູ່ເຮັດກິນຖ້າເດີ. ໂດຍ ສະບາຍດີ. ມື້ອື່ນຊິລົງມາດິນນຳໃໝ່ ໂດຍ ເນາະ ພາກັນນອນນຳບ່າວບຸນຄືເກົ່າຫັ້ນແຫຼະເດີ. ໂດຍ. ໂອເຄ ໄປ ໄປຫາອາບນ້ຳອາບໃນ ເມື່ອຍແລ້ວພີ່ນ້ອງເອີຍ ນ້ອງສອນເພິ່ນກໍໄດ້. ໂດຍ. ເອົາເນາະ ຮອດປອດ ປອດໄພ ພີ່ນ້ອງເອີຍ ມື້ນີ້ທາງບ່າວຈັນເນາະ. ໂອ້ຍ ອອກຢູ່ບໍ່ນີ້ພີ່ນ້ອງເອີຍ? ອັບເດດເບິ່ງເຂົ້າໜອງນ້ຳເພິ່ນກ່ອນ. ອອກຢູ່ພີ່ນ້ອງເອີຍ ແຕ່ວ່າອອກບໍ່ຫຼາຍ ເປັນມະຍ່ອມມະແຍ່ມ. ນີ້ ບ່າວຈັນວ່າບ່າວຈັນບານທີ່ຢູ່ໄດ໋ພີ່ນ້ອງເອີຍ ຮອບນີ້ ເພາະວ່າບ່າວຈັນເຮັດຕົວນັ້ນນະ ມັນຢາກຫ່າງໆ ກໍເລີຍປັບໃໝ່ ຫວ່ານຖີ່ໆກວ່າເກົ່າແດ່ວ່າຊັ້ນ ແຕ່ວ່າຍັງບໍ່ອອກເນາະ. ໂອ້ ຫຼືວ່າເພິ່ນຊິອອກສ່ຳນີ້ບໍ່ ຫຼືວ່າຍັງຊິອອກອີກຢູ່ບໍ່ເນາະ ພີ່ນ້ອງເນາະ. ແຕ່ວ່າອອກເບິດຢູ່. ອັນນີ້ເປັນດິນໃໝ່ເນາະ ດິນທົດລອງ ເປັນແປງທົດລອງຂອງບ່າວຈັນ ພີ່ນ້ອງເອີຍເນາະ. ໂອ້ຍ ແລ້ວຊາດບາດນີ້ ຊິບໍ່ໄດ້ໄຖດຳໃໝ່ຊະບໍ່ເນາະນີ້ ພີ່ນ້ອງເອີຍ. ນີ້ ໂອ້ຍ ອອກຢູ່ ອອກຢູ່ ແຕ່ວ່າອອກແບບຫ່າງໆເນາະ ອອກມະຍົມມະເຍັງ. ນີ້ ແຖວນີ້ກໍອອກຄັກຢູ່. ໂອ້ ມັນເປັນພັນທີ່ແບບວ່າເຂົ້າເພິ່ນແບບມັນຕົ້ນອ່ອນໆເນາະ ມັນບໍ່ທົນຕໍ່ນ້ຳ ນ້ຳຂັງ ນ້ຳອັນນັ້ນນະບໍ່ໄດ້. ຊິແມ່ນຝົນຕົກໃສ່ແລ້ວແມ່ນແຊ່ລາວເລີຍນະ ມື້ນັ້ນຕາເບິ່ງນີ້ ພີ່ນ້ອງເຫັນບໍ່? ຕາຍເບິດເນາະ. ໂອ້ ເຫັນແຕ່ກົກເພິ່ນສະຫຼຸບສະຫຼາບຢູ່. ເພິ່ນຈະບໍ່ຄ່ອຍມັກນ້ຳປານໃດ ຕາມເບິ່ງນີ້ພີ່ນ້ອງ. ເພາະວ່າບ່າວຈັນຫວ່ານປຶບກໍເປັນຝົນຫຶມເລີຍນະເນາະ ຝົນຕົກນຳຫວັ່ນໄຫວລົງມາເລີຍ. ທີນີ້ກໍເລີຍເຮັດໃຫ້ມັນເປື່ອຍ ນີ້ເຫັນບໍ່? ເອົາເນາະ ໂອເຄ ພີ້ ອັບເດດເບິ່ງເຂົ້າກ່ອນບາດນີ້. ໂອ້ຍ ພີ່ນ້ອງເອີຍ ມັນຄືເດືອງໄປຊີ້ແລ້ວເນາະ ບາດນີ້ເນາະ. ເປັນຫຍັງເນາະ ຊິໄດ້ກິນຢູ່ບໍ່ເນາະ? ອໍ ໂທ້ ພີ້ ມັນເຫຼືອງເນາະ. ໂອ້ ຕາຍ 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 ແບບ ຕ້ອງເອົາປຸ໋ຍມາໃສ່ໃໝ່ອີກແລ້ວ ອັນນີ້ພີ່ນ້ອງເອີຍເນາະ. ເຂົ້າໄຮ່ກະບໍ່ອອກ ເຂົ້ານາກະຕິຫຍ້າ ພີ່ນ້ອງເອີຍ. ໂອ້ໂທ້ ເນາະ ຫຍ້າຫຼາຍ. ພີ້ ເຫັນບໍ່ ມີແຕ່ຫຍ້າ. ຕ້ອງມາຄຸມຫຍ້າ ສີດຫຍ້າໃໝ່. ໂອ້ ຮຶບ ຮຶບ ຫຍ້າຫຼາຍ. ເພາະວ່ານ້ຳບໍ່ຂັງເນາະ. ພີ້ຫຼາຍຢູ່ນ້ຳໄຮ່. ເນາະ ໂອເຄເນາະ ພໍ່ແມ່ພີ່ນ້ອງ ກະຂໍຂອບໃຈເດີ ຮອດເຮືອນຮອດຊານເດີເນາະ. ເຈີກັນໃໝ່ອີກຄລິບໜ້າແລ້ວກັນ. ຄລິບນີ້ຂໍຂອບໃຈ ຂອບບຸນຂອບຄຸນເນາະ. ພຸ້ນແຫຼະພີ່ນ້ອງ ອີກສາມມື້ສີ່ມື້ພຸ້ນແຫຼະ ຊິຂຶ້ນໄປໃໝ່ອີກເນາະ. ຈັ່ງໃດກະຂໍໃຫ້ຜູ້ທີ່ເບິ່ງທີ່ຊົມຢູ່ໃນຕອນນີ້ເນາະ ກະຈົ່ງຢູ່ດີມີແຮງ ຈົ່ງມີແຕ່ໂຊກແຕ່ໝານ ຄວາມລ່ຳລວຍ ລ່ຳລວຍເນາະ ຖືກຫວຍລວຍເບີເດີ ໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເອົາ ມື້ນີ້ໄປແລ້ວ ສະບາຍດີເດີເນາະ. ເຂົ້າຈັກເຂົ້າຈັກຫຍ້າສ່ຳກັນພີ່ນ້ອງເອີຍ. ເອົາ ປີໜ້າຟ້າໃໝ່ພຸ້ນແຫຼະ ເອົາກັນໃໝ່. ປີນີ້ບໍ່ທັນເນາະ ຫຍ້າຫຼາຍພີ່ນ້ອງເອີຍ ປີນີ້.